ບ່າວລີກຳລັງຊິເດີນທາງມາຢ້ຽມເບິ່ງບ້ານນ້ອງນ້ອຍເຮົາກ່ອນ ນ້ອງນ້ອຍ ນ້ອງຊີອິ້ວ ບໍ່ໄດ້ມາຊິເປັນ ປາດໂທ້ ເປັນ 10 ມື້ 10 ປາຍມື້ແລ້ວ ພີ່ນ້ອງເອີຍເນາະ. ມີຄົນຢູ່ຢູ່ບໍ່? ມີຢູ່ຢູ່ເດ້. ເຫັນທີມງານຫັ້ນແຫຼະ ເພິ່ນແຈ້ງໄປອຶກກະທຶກຢູ່ວ່າ ຕັ້ງແລ້ວເດີ ເຮືອນນ້ອງນ້ອຍ ວ່າຊັ້ນເນາະ. ກໍຄືພີ່ນ້ອງຮູ້ຫັ້ນແຫຼະ ຢູ່ໂຮງແພດໂຮງໝໍ ບ່າວລີກໍໄດ້ເທົ່າໃດມື້ເນາະ ເປັນ 2 ອາທິດພຸ້ນແຫຼະ ແລ້ວກໍບໍ່ໄດ້ມາ ມີໂອກາດກໍແວະມາເບິ່ງກ່ອນເນາະ. ໄດ້ຢູ່ຢູ່ເດ້ ຫຼາຍຄົນຢູ່. ຍາດເວລາມານີ້ແຫຼະ ບ່າວລີກໍໄດ້ ບໍ່ຮູ້ວ່າຊິໄດ້ຂ້າມໄທມື້ໃດ ແຕ່ບໍ່ໄດ້ຂ້າມມື້ນີ້ກໍແມ່ນມື້ອື່ນບໍ່ ຫຼືວ່າແນວໃດ? ຖ້າມື້ອື່ນຕູ້ແມ່ມາກໍແລ້ວ ຫຼືວ່າຂ້າມຊ່ວງແລງບໍ່ ຊິປະສານຫາບ່າວຕຽງອີກເທື່ອໜຶ່ງ. ໂອ້ ສັບລາບແລ້ວ ເຮືອນນ້ອງເພິ່ນ ພີ່ນ້ອງເອີຍ ສ່ຳຄືດຽວກັບເຮືອນນ້ອງອູນ້ອງອີວ່າຊັ້ນດອກ ສ່ຳກັນ 6 ຄູນ 7 ຂະໜາດດຽວກັນ ເພາະວ່າຕາມທີ່ບ່າວລີຄຸຍໄວ້ໃຫ້ເອົາສ່ຳນັ້ນ ໃຫ້ເອົາສ່ຳກັນນັ້ນວ່າຊັ້ນ ພີ່ນ້ອງເອີຍເນາະ ໃຫ້ເອົາສ່ຳເຮືອນນ້ອງອູນ້ອງອີ ກໍ ໂອ້ ງາມພໍດີ ໄດ້ຢູ່ນີ້ເນາະ ພໍດີຂະໜາດ ເສົາສູງ ພີ່ນ້ອງເອີຍ ເສົາສູງສ່ຳກັນ. ໄປ ລົງໄປເບິ່ງນຳກັນກ່ອນ ເດີນທາງມາຄົນດຽວ ບ່າວລີກໍໄດ້ ໄປ ໄປ ຈັກເປັນແນວໃດ ຈັກມີໃຜຢູ່ແດ່ ພີ່ນ້ອງເອີຍ ຈັ່ງວ່າກັນ. ວ່າແນວໃດເກາະ? ຍັງຢູ່. ອ້າວ ຄືວ່າໄດ້ຍິນມາມື້ນີ້ຫວາ? ໜ້າຈະເປັນມື້ອື່ນ. ໂດຍ ສະບາຍດີ ສັບລາບບັດນີ້ເນາະ. ໂດຍ. ສະບາຍດີ. ເປັນຈັ່ງໃດ? ຄືບໍ່ຍິ້ມບໍ່ຫົວຄືແຕ່ກີ້ແທ້ເນາະ. ຈັກຊິເວົ້າຫຍັງບາດນີ້. ເອົາ ໃຜຊະຢູ່ພຸ້ນ? ອ້າຍຕຽງ. ໂອ້ ຈະມາຄືນນີ້? ໂດຍ. ສະບາຍດີລະ. ສະບາຍດີ. ຫຼ້ານີ້ບໍ່? ຈັກຫຼ້າເດ້. ໂອ້ຍ ບໍ່ໄດ້ມາຫຼາຍມື້ ຄືບໍ່ມີແນວເວົ້າແນວວ່າແທ້ບາດນີ້. ອ່ະ ເປັນແນວໃດ ຄືຊຶງລຶງຊຶງລິງຢູ່? ກິນຕົວໃດກໍກິນ ເອົາ ແລ້ວແຕ່ ເອົາລະ. ອັນນີ້ຄືມົວແທ້. ມັນມົວບໍ່? ແລ້ວເຮີ້ຍ ຄືແມ່ງຂີ້ໜ້າກະດາຍ. ງາມເນາະ ເຮືອນເນາະ. ໂດຍ. ຄືບໍ່ຢາກຢູ່ໃນກ້ອງຫຍັງກັນແທ້ດຽວນີ້. ເປັນຈັ່ງໃດພໍ່ຊ່າງ? ຈັກຄົນນະ ຊ່າງເຮັດຈັກຄົນ? ສະບາຍດີ. ໂອ້ ສະບາຍດີ. ຍັງໄປຕັ້ງນານເລີຍ. ໂດຍ ໂດຍ. ຄັບ ໂອ້ຍ ເບິ່ງຄລິບເຈົ້າແລ້ວກໍເບິ່ງບໍ່ໄດ້ກໍໄຫ້ນຳຕອນເຈົ້າໄຫ້ຫັ້ນ. ໂອ້ຍ ວ່າແລ້ວບັດນີ້ຕິດຕາມແຊັດຫາທາງໂທລະສັບວ່າ ແຕ່ວ່າ ໂອ້ ມາເບິ່ງຕິດຕາມບັດນີ້ ຖືວ່າຜ່ອນເບົາລະ ຊ່າງກໍຈັກນອນຫຼັບແລ້ວວ່າ ເຮັດແນວໃດ? ບໍ່ໄດ້ເອົາຊັອດເອົາຫຍັງຂຶ້ນແລ້ວເດ້. ແມ່ນ ວ່າຊິບໍ່ຢາກໃຫ້ໃຜເຫັນປານໃດໄດ໋ ເອົາໄວ້ທາງກາງໆ. ແມ່ນ ໄຫ້ບໍ່? ວ່າແຕ່ກ່ອນວ່າ ແຕ່ເກົ່າໄດ້ຍິນສຽງບ່າວລີຫົວວ່າ ບັດນີ້ມັນຄືໄຫ້ວ່າ. ບໍ່ ໃນຮອບ ກໍເບິ່ງ ໃນຮອບຫຼາຍປີໄດ້ຫາຊິໄຫ້ ບໍ່ໄດ້ຄ່ອຍໄຫ້ງ່າຍໆເດ້. ແມ່ນໆ. ແຕ່ພໍດຳພໍດີ ບໍ່ ຄິດວ່າເຂົາເຈົ້າໄຫ້ ເຈົ້າຍັງບໍ່ໄຫ້ນຳນະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເຮົາເບິ່ງ ແມ່ນແຫຼະ ເຮົາເບິ່ງ ເຮົາກໍແມ່ນຜູ້ໜຶ່ງແຫຼະ. ຍັງເບິ່ງຕິດຕາມ ສ່ວນຫຼາຍຊິມີແຕ່ຫົວ. ແມ່ນ. ບໍ່ຄ່ອຍໄຫ້ ແລະ ລັກມາເຮັດແລ້ວກໍແມ່ນ ຍາດເອົາເວລາ ເວລາກໍມີຄ່າແທ້ໆ. ໂອ້ຍ ຈັກເຮັດແນວໃດ. ບັດມັນມີຄ່າ ມັນກໍມີຄ່າເດ້ ເວລາກໍໄດ້. ອ່ະ ເອົາ ເຈົ້າ ເຈົ້າ ຂອບໃຈ ແບ່ງກັນ ເອົາຄົນລະອັນ ລາວກິນ. ໂດຍ. ສອງຄົນບໍ່ ມາເຮັດນຳກັນບໍ່? ແມ່ນ ສອງຄົນ. ເອົາຕົວໃດ? ແລ້ວແຕ່ລາວ ເອົາເລີຍ ເອົາເລີຍ ເອົາ ສະປອນເຊີບໍ່? M100 ຄືຊິຫຼາຍໆໄດ້ເນາະ ເບິ່ງເນາະ. ບໍ່ ກໍຄົນລະຂວດນະ ເພາະວ່າມັນຮ້ອນ ເຈົ້າໄດ້ເອົາໄໝ? ເອົາຫຼາຍໆຢູ່ໄດ໋ ຊື້ມາເຜື່ອຢູ່ໄດ໋. ຖາມແມ່ມຸກຢູ່ບໍ່ນີ້ເຮີ້ຍ? ຍັງບໍ່ໝັ້ນໃຈ ຊິໄດ້ໄປຕອນແລງບໍ່ ຫຼືວ່າແນວໃດ? ຟັງເບິ່ງກ່ອນ. ເພິ່ນວ່າອອກມາມື້ອື່ນເນາະ. ກໍຍັງບໍ່ໝັ້ນໃຈອີກເດ້. ເບິ່ງຕາມອາການ. ແມ່ນ ແມ່ນ ເວົ້າຍາກ ເວົ້າບໍ່ໄດ້ ເວົ້າຍາກຕອນນີ້ນະ ໄປລົບມາ ຈັບອີກແລ້ວໄມ້ອັນນີ້ນະ ໄປອີກແລ້ວ ຂອງປອມບໍ່? ເບິດມື້ຍ່າງຮະ ບໍ່ເຫັນອີ່ຫຼີ ໄປກ່ອນເດີ ບໍ່ເປັນຫຍັງ ຕາມສະບາຍໂລດ ຕາມສະບາຍໂລດ ກະປອມມັນມີບໍ່ແຖວນັ້ນ ຈຸຂ້ອຍປ່ອຍໄວ້ແຖວນີ້ກະປອມ ຂາຍຫຍັງລະບັດນີ້? ຂາຍຫຍັງ? ຄືແມ່ນ້ອງນ້ອຍແທ້ ແກງຫຍັງມາຊົງຊາດ ເຈົ້າຂາຍໄດ້ ເອົາ ຄືແມ່ເຈົ້າມານຳ ມື້ວານມື້ຊືນນີ້ກະໄປແວ່ຫັ້ນ ມື້ຊືນໄປແວ່ເບິ່ງຊ່ອງເຮືອນນ້ອງອູນ້ອງອີ ເອົາມາ ເອົາມາ ມາ ຊິຊື້ຊ່ອຍມາ ຖົງເທົ່າໃດຫະ? ປ້າກ່ອນກອກຢາເຈົ້າ ເຂົ້າກ້ອງເຮົາບໍ່ໄດ້ ຖົງເທົ່າໃດ? ໝາກສາລີຫຍັງ? ໝາກສາລີເຫຼືອງຊ້ຳເນາະ ມີແຕງພ້ອມໄດ໋ ເອົາເຄິ່ງໝາກໄດ້ບໍ່? ໂອ້ຍ ເຄິ່ງໝາກຊິຂາຍໄດ້ເດ້ເນາະ ວ່າຢອກ ວ່າຢອກ ເອົາມາໂລດຈັກສາມສີ່ຖົງກໍໄດ້ ໝາກແຕງພ້ອມບໍ່? ໂດຍ ເອົາໝາກແຕງມານຳກໍໄດ້ ໝາກແຕງສອງຖົງກໍໄດ້ ມາແລ້ວເຫັນເພິ່ນຍ່າງແຂ່ງແດດ ແມ່ໃຫຍ່ວ່າ ໂອ້ ໃຈບຸນອີ່ຫຼີ ແມ່ ໂອ້ ໝາກແຕງລາວງາມ ອັນນີ້ອະ ເຄື່ອງດື່ມ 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 ເນາະ ງາມໃດ໋ ໂອ້ ໂອ້ ເອົາ ປ້າຊ່າງ ເບິ່ງແດ່ໝາກແຕງລາວນະ ເບິ່ງແດ່ ງາມແທ້ໃດ ເບິ່ງແດ່ນ້ອງນ້ອຍຈັບນະ ຢ່າໃຫ້ນ້ອງນ້ອຍເດີ ໝາກນຳເບົາລີຫັ້ນ ເອົາໝາກໃດ ເອົາໝາກໃດເຈົ້າເອີຍ ບ້ຽວໆ ມາ ວ່າຊິໄດ້ຫົວນຳອັນນີ້ແຫຼະບັດນີ້ ຕົວນັ້ນແຫຼະກ້ຽງຄັບ ເອົາແມ່ກິນກ່ອນ ມາແຕ່ໃສຄືໄດ້ມານຳລາວ? ມາແຕ່ບ່ອນເຂົາລ້ຽງໝໍເດ້ ອອກມາແຕ່ໃນບ້ານ ຂ້ອຍກໍອອກມາແຕ່ໃນບ້ານ ເຫັນເພິ່ນຍ່າງນຳ ເອົາ ແຖມ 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 ອັນນີ້ໃຫ້ ອັນນີ້ ຂອບໃຈ ອັນນີ້ກໍແຖມສາລີຖົງໜຶ່ງ ເທົ່າໃດອັນນີ້ ເທົ່າໃດນີ້ ເບິດນີ້ເທົ່າໃດອັນນີ້ ເບິດນີ້ 50 ຫົກຖົງ 50 ໃຈດີແທ້ ຫົກຖົງ 50 ໂດຍ ຂາຍຄົນກັນເອງໄດ້ຫຼາຍ ຊ່ອຍກັນ ໝາກແຕງອ້າຍເອົາມາແຕ່ໃສຄືຍາວຄືໃຫຍ່ຄັກແທ້ ປູກຢູ່ໃນຂ້າງໜອງເດ້ ໃຊ່ໃຫຍ່ເຈົ້າກາຍມື້ນີ້ກໍເຫັນມັນມີສັນຍາເພິ່ນ ໂດຍ ໂດຍ ບໍ່ ມັນຍາວແລ້ວ ຊື້ເພີ່ມຕິ ແບບວ່າ ບໍ່ ມັນ ວ່າຂໍໂທດນຳພີ່ນ້ອງ ມັນຄືໝາກບວບໝາກບຽບນີ້ນະ ມັນຄືຈະຄືໝາກບວບແບບ ໂອ້ ເຂົາຈັບເຂົາຈົນຮ້ອງໂອ້ຍໆ ເຂົາວ່າ ມັນໃຫຍ່ແທ້ເຂົາວ່າ ບໍ່ ແບບເຮົາເຫັນ ແປງໃສ່ເນາະ ໃສ່ຢູໂຣບນະນີ້ນະ ໂອ້ ເບົາຍາວເດ້ ເບົາຍາວ ພໍໄດ້ຫົວ ພໍໄດ້ຫົວ ໃສ່ຖົງຢາງ ໝາກແຕງໃສ່ຖົງຢາງ ຢ່າຖືແນວນັ້ນ ຢ່າກຳ ໂອ້ຍ ເອົາ ພໍໄດ້ຫົວ ເຈົ້າໃສ່ປຸຍບໍ່ອ້າຍ ໃສ່ຫຍັງ ມັນຄືຄັກຄືແນ່ແທ້ ຝຸ່ນເດ້ ແຕ່ຝຸ່ນຊື່ໆບໍ່? ຂອບໃຈຫຼາຍໆເດີ ມີແຖມໃຫ້ພ້ອມ ໄດ້ຄືກັນເປົ່າ ຂອບໃຈ ຂອບໃຈ ໄປຂາຍໃສຕໍ່ບັດນີ້? ຊິກັບໄປໝ່ອງເຂົາຂາຍໄຂ່ມົດນັ້ນແຫຼະ ແລ່ນອອກມາແລ້ວກໍແລ່ນມາສົ່ງເພິ່ນກ່ອນຫວາ ຂາຍຍາກບໍ່ ຫຼືຂາຍງ່າຍດຽວນີ້? ຂາຍໄປເລື້ອຍໆ ຄົນຂາຍຫຼາຍ ແມ່ນ ຮອດຍາມມັນໃຜກໍຂາຍ ໃຜກໍເຮັດ ພໍໄດ້ໃຫ້ລູກຊື້ກິນຂະໜົມນະ ເຈົ້າ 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 ໃຈເດີບ່າວ ຂອບໃຈຫຼາຍໆ ຂອບໃຈຄືກັນອ້າຍ ກິນໄໝລະ? ເອົາບໍ່? ຮະ? ໄປແລ້ວບັດນີ້ ຮອດເອງແຫຼະ FC ເພິ່ນໂທມາໜ້ອຍໜຶ່ງ ພີ່ນ້ອງ ພາກັນກິນເຂົ້າແລ້ວລະ? ກິນແລ້ວ ໄດ້ຫຍັງສູ່ຊ່າງກິນ? ບ່າວນິວຊື້ຂອງກິນມາ ຊື້ຂາໄກ່ ແລ້ວກະແກງໜໍ່ໄມ້ ຂົ້ວ ເອີ້ນຕຸນບໍ່ ຫຼືຂົ້ວຫຍັງແຫຼະ ຈັກອີ່ຫຍັງແຫຼະ ສາມສີ່ຢ່າງ ສ່ຳກັນບໍ່ກັບເຮືອນນ້ອງອູນ້ອງອີບໍ່? ແມ່ນ ເບິ່ງຄືນ້ອຍກວ່າ ເຖິງວ່າພໍ່ຊ່າງໄດ້ ທາງນີ້ເຈັດບໍ່? ແມ່ນ ແມ່ນບໍ່? ໄປຖາມເບິ່ງພໍ່ຊ່າງໄປ ໄປ ໄປ ເພາະວ່າເຮົາບອກວ່າເອົາແບບເຮືອນນ້ອງອູນ້ອງອີເດີວ່າຊັ້ນ. ຄືເບິ່ງຄືຊົງຊິມົນທົນ ບໍ່ແມ່ນແລ້ວຫວາ? ສີ່ຫຼ່ຽມບໍ່? ຄືຄົນຫັ້ນແຫຼະເນາະ ເຈົ້າຂອງເຮືອນຫັ້ນແຫຼະ. ພໍດີ ພໍ ເຂົາຢາກທາງໜ້າຫົກໄດ໋ ພໍດີຢູ່ແລ້ວ ສີ່ໄດ໋ ເຈັດໄດ໋. ສ່ຳກັນແລ້ວຫວາພໍ່? ນະ ເຮືອນນ້ອງອູນ້ອງອີ. ແມ່ນ ສ່ຳກັນ. ແຕ່ວ່າໂຕນີ້ມັນເນື້ອທີ່ມັນເຮັດຫ້ອມ ຄືວ່າມັນຫ້ອມ. ເນື້ອທີ່ມັນບໍ່ເຜີຍເດ້. ໂດຍ. ທີ່ຈິງກໍທາງນີ້ເພິ່ນນີ້ກໍຫົກ ໂຕນີ້ມານີ້ກໍເຈັດແຫຼະ. ມາກໍຕອນເຄິ່ງຕອນຫຍັງກໍແທກສອງສາມເທື່ອ ຄືບໍ່ຮອດ ກໍເບິ່ງຫົກຄືເກົ່າ. ມັນໄປສັງເກດຂອງເຂົາກໍແລ້ວ ກໍບໍ່ໄດ້ໃຫຍ່ ກໍສ່ຳກັນ. ກັບເສົາມັນສູງເດ້. ແມ່ນ. ມັນກໍເລີຍຄືຫ້ອມຈັກໜ່ອຍ. ເຂົາສູງແຕ່ຮູເຫຼັກມັນຕ່ຳ. ຄັນວ່າຮູເຫຼັກສ່ຳເຮືອນນ້ອງອູນ້ອງອີນີ້ກໍ ເຮົາກໍຊິນັ້ນຢູ່ ຊິເອົາຂຶ້ນໃຫ້ໄດ້ຢູ່ ເພາະວ່າເຮົາຝັງລົງເລິກແດ່ເດ້ ເພາະວ່າດິນໂຕນີ້ມັນເປັນດິນໃໝ່ໄດ໋ບໍ່ລີ ຢ້ານຫຼາຍປີນະ. ມັນບໍ່ໄດ້ແໜ້ນຄັກເດ້ຕາມຫຼັກມັນເນາະ. ແມ່ນ. ໄອ້ເວົ້າອີ່ຫຼີເດ້. ແຕ່ວ່າ ໂອ້ ຈົນພໍ່ຊ່າງກໍ່ອ້ອມໃນດິນບລັອກ ກໍ່ເອົາຕີນໃຫຍ່ເທກັນເປື້ອນບັກກວ້າງໆເດ້. ເຮັດຮັບປະກັນໃຫ້ເພິ່ນເດ້ ຢ້ານມັນໂຍດຫຼາຍປີໄປພຸ້ນແຫຼະ ມັນນ້ຳແຊ່ເຂົ້າໄປ. ຄັນໃຫ້ຄັກອີ່ຫຼີປີໜ້າພຸ້ນ. ແມ່ນ. ອັນນີ້ນະ ບໍ່ຄິດວ່າເດືອນ 6 ພຸ້ນໃດ໋. ຝົນຫາກະຫ້ຳສອງເທື່ອບໍ່ລະ? ເທື່ອໜຶ່ງ ເທື່ອດຽວນະ ເທື່ອດຽວ. ເພາະວ່າດິນໃໝ່ ພີ່ນ້ອງເອີຍ. ມີເຮັດອັນນີ້ແລ້ວ ແລ້ວກໍຢ່າບໍ່ນ້ອງ ຫຼືວ່າມີ ໝົດ ໝົດເລີຍ? ໝົດເລີຍ. ພັກຜ່ອນບາດນີ້. ບໍ່ຍຸບຕິເນາະ ດິນກັນເນາະ. ໄດ້ຢູ່ດອກ ເພາະວ່າເສົາມັນຕັ້ງໃສ່ດິນເດີມເດ້. ຮອດຈຸດິນເດີມເລີຍບໍ່? ແມ່ນ. ຮອດບໍ່ ພໍ່ຊ່າງ? ຕົ້ນທາງນັ້ນຮອດເບິດ. ແຕ່ທາງນີ້ ທາງນີ້ຊິບໍ່ຮອດ. ແມ່ນ ປະມານໝ່ອງ ໂດຍລະດັບ 10 ປາຍເຊັນນີ້ແຫຼະ ຄັນໜ້ອຍໆ ກໍພໍໄດ້ເນາະ. ພໍໄດ້ຢູ່. ພໍດີແລ້ວ ຕັ້ງເສົາໄວ້ແລ້ວ ຫາເອົາດິນເຂົ້າ ກໍບໍ່ຫຼາຍປານໃດດອກ ດິນນ້ອງເພິ່ນນີ້ ແມ່ນ ໜ້ອຍດຽວໜຶ່ງ. ສີ່ລົດ ສາມລົດ ສີ່ລົດໄປ. ເອົານຳໄຮ່ນານີ້ກໍໄດ້ຕິ. ແມ່ນ. ຂຸດເອົານຳໄຮ່ນານີ້ ປູນຕຽມເຂົ້າ. ສ່ວນອັນໃນໄຮ່ນາກໍໄດ້ ໄດ້ແລ້ວ. ດຽວເບິ່ງບໍ່ຫຼາຍໄປເຮັດແລ້ວ ໄດ້ໜ້ອຍປານໃດ. ສ່ຳກັນລະວ່າ ລະຄຸມລາຄາເຮົາກະສ່ຳກັບຫຼັງນັ້ນບໍ່? ອັນດຽວ. ແມ່ນ ແຕ່ນ້ຳມັນຂຶ້ນກັບພໍ່ຊ່າງກໍຄືເກົ່າ ໃຈຄົນກໍຍັງສ່ຳເກົ່າ. ຂຶ້ນກໍຢ່າມັນ ນ້ຳມັນໃຈຄົນ ມັນບໍ່ໄດ້ ມັນຂຶ້ນຍັງໄຄຢູ່ ມັນຫາໝ່ອງເຕີມຮອດຊິບໍ່ໄດ້. ມັນບໍ່ມີເລີຍເນາະ. ແມ່ນ. ມີເນາະ ແຖວດົງເຫັນນີ້ເຂົາບໍ່ເຕີມໃຫ້ບໍ່? ກໍຍັງ ໄດ້ນຳດົງເຫັນນີ້ແຫຼະ. ບໍ່ທັນວ່າ ແຕ່ວ່າ ເຊໂນນີ້ໝົດແລ້ວ. ເຮົາຜ່ານມາເຊໂນຫັ້ນປິດເບິດເລີຍ. ໂອ້ ເລີຍຊ່າງເປັນ. ມາຮອດບໍ່ຫີນກາວນະເຫັນເປີດຢູ່ ໃກ້ຊິຮອດດົງເຫັນນະກໍເຫັນເປີດຢູ່ ເຫັນເປີດສອງປ້ຳ. ເປີດ ຊຸກຂ້ອຍກໍເປີດໄປແລ້ວກໍຊືມຄ່ຳແລ້ວກໍຍັງແຊວໆຢູ່ເດ້. ມື້ວານນີ້ກໍເຕີມຢູ່ໄທ ບອກວ່າເຕັມຖັງ ໄດ້ 500 ບໍ່? ເຕັມຖັງໄດ້ 500 ສູງສຸດໄດ້ 500 ເພິ່ນວ່າບໍ່ໄດ້ ໄດ້ສູງສຸດ 500 ຊິເຕັມສ່ຳໃດກໍຢ່າ ກຳນົດໄດ້ສ່ຳນັ້ນ. ກໍຍັງວ່າ ໂອ້ຍ ຄິດແລ້ວ ເພື່ອແຜ່ຜູ້ອື່ນນຳເນາະ. ກໍແມ່ນຢູ່ ແມ່ນຢູ່ ແມ່ນຢູ່ ເພິ່ນວ່າບາງຄົນກໍຢາກໂລບ ຢາກໃຊ້ຫຼາຍ ບໍ່ໄດ້ ຕ້ອງປັນກັນນະ. ເປັນກວດນີ້ ໂອ້ ເຂົາຂາຍເລາະທາງກວດລະແສນພຸ້ນນະ ເນາະ. ໃຫ້ບໍ່ລີ ມາຮອດຈຸດນີ້ແລ້ວ ບ້ານເມືອງເຮົາເຮັດຈັ່ງໃດບາດ? ມັນເກີດຈາກສົງຄາມແຫຼະ ສົງຄາມ ສົງຄາມປະເທດມີນ້ຳມັນບາດນີ້ເນາະ. ໃຜນອນຢູ່ນີ້ລະ? ລາວນອນຢູ່ໃສ? ເຫັນເຂົາ ລາວວ່າລາວນອນຢູ່ນີ້ແຫຼະ. ນອນຢູ່ໃສ? ນອນແຖວນີ້ແຫຼະ. ຢູ່ນີ້. ມາເບິ່ງແຕ່ເກົ່າວ່າຜູ້ຊ່າງຍັງນອນນຳ ມາເບິ່ງ ໂອ້ ນອນຢູ່ຮົ່ມນີ້ ນອນຢູ່ຂີ້ດິນນະ. ວ່າໄດ້ກະ ເອີຍ ບໍ່ຫາເຮັດຕູບເຮັດຫຍັງຄັກແນ່ ຈັກຄືນແລ້ວລາວນອນຫະ? ແຕ່ມື້ອັນມາສົ່ງເດັກສົ່ງອັນນັ້ນພຸ້ນນະ. ມາ ເຂົ້າມາຮົ່ມກັນກໍໄດ້ ມາ ດຽວດຳ. ເລີ່ມຄ່ຳ ຄ່ຳແລ້ວເດ້ນີ້ເນາະ ເລີ່ມຄ່ຳ ຄ່ຳເຂົ້າ ຄ່ຳເຂົ້າແລ້ວເດ້. ອັນແຄ່ ແຄ່ຄຣີມ. ຮະ? ແຄ່ຄຣີມ. ບໍ່ ເຈົ້າ ອັນນີ້ ເຈົ້າເຮັດງານບໍ່ຄ່ອຍຫ່ວງຕົວເອງປານໃດ ນ້ອງເພິ່ນ ແດດກໍປ່ອຍເລີຍນະ ກໍດີແລ້ວ. ເອົ້າ ຍັງໄຄກວ່າອັນນັ້ນ ເຮັດແຍງໆໆ ແດດນຳບໍ່ໄດ້ເດ້. ດຽວມັນກໍຂາວເອງມັນດອກນະ. ຈັກມື້ບໍ່ຊ່າງແລ້ວ? ມື້ນີ້ກັບມື້ອື່ນນີ້ແຫຼະ. ມື້ອື່ນນີ້ແຫຼະ ເຫຼືອຄານດຽວນີ້. ມີແຕ່ຄານໂຕນີ້ກໍຖ້າແຕ່ເພິ່ນເອົາດິນເຂົ້າໃສ່ຄານລອຍບາດ ສອງມື້ໃຫ້ຈົບ. ຮັບເງິນໄດ້ບັດນີ້ເນາະ ເມືອຕໍ່ເຮືອນເຈົ້າບັດນີ້ຕິ. ແມ່ນ ໜ້າຈະຍັງເທຄານຫ້ອງນ້ຳບໍ່ເຖິກຢູ່ເດ້. ແລ້ວເຕັງຄານໄວ້ ແລ້ວກໍມີແຕ່ມຸງຫຼັງຄາໄວ້. ຄົບຢູ່ບໍ່ໄມ້ນ້ອງອູນ້ອງອີເຮົານະ? ເປະຢູ່ບໍ່? ຄົບຫັ້ນແຫຼະ ຄັນວ່າເພິ່ນບໍ່ໄດ້ເອົາໄປໃສ ຜົມໄປກວດເບິ່ງມື້ນັ້ນ ມ້ຽນໄມ້ຢູ່ໃນເດີ່ນຫັ້ນນະ ຄົບຢູ່ ແຕ່ວ່າຍັງບໍ່ໄດ້ເປັນລະບຽບປານໃດ ໄປກວດຄືນໃຫ້ຢູ່. ດຽວຊິເຂົ້າໄປເບິ່ງ ເພາະວ່າສັ່ງໄມ້ມາແລ້ວກໍບໍ່ໄດ້ໄປໃກ້ເລີຍ. ມື້ນັ້ນ ມື້ຊືນນີ້ແຫຼະ ວານນີ້ບໍ່ໄດ້ໄປ ມື້ຊືນນັ້ນຂ້ອຍເຂົ້າໄປ ຖ່າຍແຮ່ຊາຍ ແລ້ວກໍເລີຍຄ່ອຍເຂົ້າໄປໜ້ອຍໆ ເມືອເຮັດວຽກຢູ່ເຮືອນເລີຍ. ເທຄານແລ້ວບັດນີ້ເນາະ ເທມື້ນີ້ແລ້ວຫວາ? ແມ່ນ ເລີ່ມ. ໃຫຍ່ຄັກອີ່ຫຼີເຫຼັກລາວກໍ ປາດເທີ ຜູ້ນີ້ບໍ່ ພໍ່ເວົ້າເຖິງເລື້ອຍໆຕະກີ້ ຫຼືວ່າຄົນລະຄົນ? ໂອ້ ໂຕນີ້ຫັ້ນ ອັນນ່າ ຢູ່ນຳຂ້າງເຮືອນພໍ່ຫັ້ນແຫຼະ ຫາກໍມາກໍ່ ຍັງຫາກໍເຮັດເຮືອນເພິ່ນ ແລ້ວບໍ່ມີ ພາກັນວ່າ ຖາມວ່າເຮັດວຽກເຂົ້າກັນ ຂ້ອຍວ່າເຮັດຊື້ ພໍໄດ້ເງິນຊື້ປູນວ່າ ເອົາມາ ຫາກໍມານຳກັນ ລາວ. ບໍ່ແມ່ນຜູ້ເຈົ້າເວົ້າຕະກີ້ເນາະ? ບໍ່ ຜູ້ນັ້ນຍັງຄາທີ່ມາເຮັດຢູ່ໜອງເງິນຄືກັນ ເຮົາກໍເຮັດວຽກຕໍ່ໄປກັບໝູ່ ໂຕປະລົດໃຫ້ຂີ່. ໂອເຄ. ຄົນເອງ ຄັນຊິເວົ້າ ເພິ່ນເປັນພີ່ອ້າຍ ຂ້ອຍເປັນນ້ອງເຂີຍ. ໂດຍ ໂດຍ. ໃຊ່ ນີ້ແຫຼະ ເຮືອນໂຕເຈົ້າຈອດ ອັນໂຕມຸງຫັ້ນເດ້ ກໍ່ວົງກົບໄວ້. ກຳລັງເຮັດຄືກັນ. ພໍ່ຊ່າງ ມັນເປັນຮ່ອງເດນີ້ ມັນບໍ່ເຫ່ຍບໍ່? ອັນໃດ? ນີ້ ຫາແນວຕັນບໍ່? ໂຕໃດ? ແນວເປັນຮ່ອງຮູ. ໂອ້ ໂຕນັ້ນຈິກແລ້ວ ໂຕນັ້ນ ຈິກແລ້ວເນາະ. ເຮົາກໍຄ້ຳແລ້ວໂຕນີ້ ໂຕນີ້ມັນປ່ອຍລົງໄປຕາມເປັນກຳແພງເລີຍ ເປັນບາງ ແຮງແໜ້ນແລ້ວມັນລົງນີ້ເນາະ. ໂອ້ຍ ນັ້ນແຫຼະ ຈັ່ງວ່ານີ້ ຄັນຖ້າວ່າມັນສູງເກີນພີ້ກໍແຮງບໍ່ວ່າແຫຼະ ໂຕນີ້ມັນເປັນຄຶ່ງໃຫ້ເລີຍ ໂອເຄແລ້ວ ໄດ້ແລ້ວ ເຮົາຄ້ຳ ໄດ້ຢູ່ດອກ. ຕະປູຫົກຕຳຫຼວດເດີ. ແຕ່ວ່າເປັນຮູໂປ່ງຢູ່ເນາະ. ແມ່ນ ເຮົາວ່າເປັນຮູໂປ່ງ ມັນຊິບໍ່ໄຫຼອອກ. ໃສ່ລິ້ມ ໃສ່ລິ້ມອີກບໍ່? ແມ່ນ ຕ້ອງມີແນວຈິກແຫຼະ ຄັນບໍ່ຈິກກໍບໍ່ໄດ້ຄືວ່າ. ມີໃສ່ລິ້ມ. ເຈົ້ານອນທີ່ໃສລະ? ນອນບ້ານ. ໃຜໄປສົ່ງ? ຍ່າງເມືອນີ້ ຍ່າງມາເອງ. ໂດຍ. ຊ່າງເວົ້າແທ້ ເຂົາໄປສົ່ງ ເຂົາເວົ້າໄລ່ວ່າຍັງໄປສົ່ງ. ເມືອສົ່ງມື້ວານນີ້ລະກະ ການລະຍັງເມືອ. ບາງມື້ບໍ່? ບາງມື້ບໍ່? ບາງມື້ ອັນນັ້ນ. ວ່າຊິຮ້າຍບໍ່ຮ້າຍແທ້ນີ້ເນາະ ເຫັນວ່າ ຍ່າງເມືອຈັກມື້ເອົາ? ຈື່ບໍ່ໄດ້. ແມ່ນບໍ່ ຍ່າງເມືອ? ຖ້າມື້ວານນີ້ເບົາໄລ່ ເບົາໄລ່ ບໍ່ໄດ້ເຮົາເມືອ ເຮົາກໍເມືອບ້ານອີກເດ້. ກໍແລ້ວແຕ່ໂຕ ແລ້ວກໍເມືອສົ່ງເພິ່ນແຫຼະ. ເອົາເມືອສົ່ງຢູ່ນາບໍ່? ຈັ່ງຫວະ ເພິ່ນວ່າເພິ່ນຊິເມືອນາ ເຂົາກໍສົ່ງນາ ເມືອສົ່ງ ເມືອສົ່ງຢູ່ບ້ານ ເມືອສົ່ງນາ ແລ້ວຍ່າງເມືອບ້ານອີກບັດນີ້. ໂດຍ. ຍ່າງລັດເມືອພີ້ບໍ່? ໂດຍ. ນາເອື້ອຍແຕັບພີ້ບໍ່? ໂດຍ. ເພິ່ນຈະອອກເມືອຈັກໂມງນີ້ ແຕ່ເກົ່າ? ສາມສີ່ມື້ ມື້ວານນີ້ກໍ ມື້ວານນີ້ເມືອ 2 ໂມງ. ມື້ຊືນນີ້ບໍ່ໄດ້ມາ. ມື້ຕຶງກໍບໍ່ໄດ້ມາ ຕັ້ງແຕ່ມາແຕ່ເໜືອເດ້. ໂດຍ ໂດຍ. ມື້ຊືນນີ້ກໍໄປຢ້ຽມຕູ້ເດ້. ໂດຍ. ກະກຳລັງເລີ່ມ ພີ່ນ້ອງ ເຮືອນນ້ອງນ້ອຍເພິ່ນກະກຳລັງເຫັນເສົາຊາບລາບແລ້ວ. ມື້ເບົາລີ ລ່າສຸດເບົາລີມາຄຸຍກັບນ້ອງນ້ອຍເພິ່ນ ແມ່ນມື້ໃດວະ ມື້ໄລ່ຄວາຍ ເຫັນບໍ່ ກັບນ້ອງນ້ອຍມື້ນີ້ ເຈັດມື້ແປດມື້ແລ້ວ ຊິເປັນ 10 ແລ້ວ ຊິມໍ 10 ມື້ແລ້ວພີ່ນ້ອງເອີຍ. ມາຄຸຍກັບນ້ອງເພິ່ນມື້ນີ້ກະ ມາບັດນີ້ລະຊາບລາບ ຊິຢູ່ລະຫວ່າງກາງເນາະ ຊິຢູ່ລະຫວ່າງກາງເດີ່ນເພິ່ນພີ່ນ້ອງເອີຍ. ຫ່າງກັບນ້ຳກອກນີ້ປະມານ 3 ແມັດ 3 ແມັດ 4 ແມັດ ປະມານນີ້. ຫ່າງກັນ. ເອົາເລີຍ. ແມ່ງເອີຍ. ໄດ້ປະມານນີ້ແຫຼະພີ່ນ້ອງ. ຄັນວ່າເຮັດຫ້ອງຄົວກໍພໍດີ ກໍອອກມາຈຸຫັ້ນພໍດີເລີຍ. ກໍຊິເຮັດຫ້ອງຄົວກໍອອກມາອີກກະພໍດີໄດ້ຢູ່. ທາງໜ້ານ້ອງກໍພໍດີ ເພື່ອເຮັດ ຄັນວ່າຢາກເຮັດຮ້ານຄ້າຮ້ານຂາຍກໍພໍດີໄດ້ຢູ່. ກະເທີບອອກໄປອີກທາງໜ້າອີກ. ບໍ່ນ້ອຍແລ້ວກໍບໍ່ໃຫຍ່ພີ່ນ້ອງ ພໍດີຢູ່. ເພາະວ່າຄອບຄົວນ້ອງກໍບໍ່ໄດ້ຫຼາຍຄົນເດ້. ແລ້ວກໍໂຕກໍບໍ່ໄດ້ໃຫຍ່ປານໃດ ເຈົ້າຂອງເຮືອນກໍໄດ້ ປະມານແມັດ 20 ນີ້ແຫຼະ ຈັ່ງວ່ານີ້ແຫຼະ ຮອດຢູ່ບໍ່ແມັດ 50? ແມັດ 20 ນີ້ແຫຼະໄປ ຊິສ່ຳກັນຕິ ເຈົ້າລື່ນລາວໜ້ອຍດຽວ. ບໍ່ ລາວລື່ນຫັ້ນເດ້. ເບິ່ງ ເອົາເບິ່ງ ລອງເບິ່ງ ກໍເບິ່ງຢູ່ ບໍ່ເຫັນ ບໍ່ເຫັນໃກ້ກັນແຕ່ເຫິງເລີຍເດ້. ໃກ້ກັນແດ່ ຄືແລ້ວໄດ້ບາດ ໃຊ່ເບິ່ງຫາ ພຽງຄໍ. ພີ້ ບອກກັນຍັງ ພຽງພີ້ ພຽງພີ້ ພຽງພີ້. ເຈົ້າເທົ່າໃດ ສູງເທົ່າໃດຊະ? ບໍ່ຮູ້ ແມັດ 60 ປາຍນີ້. ເອົາຢູ່ທາງພຸ້ນກໍມີບໍ່ນະ? ຖືກເລກບໍ່? ຮະ? ຖືກເລກບໍ່? ຄືວ່າແຊວໆຢູ່ ເລກໄທ ເລກໄທເດ້ບັດນີ້ເນາະ. ແມ່ນ ຄວາຍ ເລກຄວາຍ ເລກຄວາຍ. ສະບາຍດີ. ເລກຫຍັງວະ ເລກຄວາຍ? ບໍ່ ເລກຄວາຍອີ່ຫຼີບໍ່? ເລກຄວາຍອີ່ຫຼີ. ແມ່ນຕົວະຂ້ອຍບໍ່? ອ້າວ ບ່າວໄລລາວເວົ້າເສຍດາຍຢູ່ວ່າ ພໍ່ຊ່າງບອກວ່າເລກຄວາຍ. ນັ້ນກໍບອກວ່າໃຫ້ຊື້ເລກຄວາຍ ເຈົ້າຊື້ບໍ່? ເຈົ້າເຊົາໂລດບາດ. ມີໃຜຖືກບໍ່? ເວົ້ານະ ຈະຖືກຈະບໍ່. ອ້າຍຊື້ຢູ່ ລູກສາວດຶງໃຫ້ຢູ່ໃບໜຶ່ງມື້ນະ ແຕ່ຈັກແມ່ນເລກຫຍັງ. ເຈົ້າວ່າເຈົ້າເງິນໃຫ້ໝູ່ວານ ເຈົ້ານີ້ບໍ່ໄດ້ດອກ ບໍ່ໄດ້ໃຫ້ຂ້ອຍບໍ່ກີບ ໂຕບໍ່ຢູ່ເນາະ ບໍ່ຢູ່ກໍຄວນຊິໃຫ້ໜ້ອຍເນາະ ຄັນແມ່ນຄົນຮັກແພງກັນເນາະ. ເລກຫຍັງ ເລກຄວາຍລົງທ້າຍມັນເລກຫຍັງ? 09 ລົດບໍ່ໄລ່ເດ້. 09. ຂ້ອຍພັນຕີຄວາຍ ປາກເບື້ອງນີ້ມັນຫຼຸດລົງມາ ໄປໄດ້ບໍ່ລົງຄຶ່ງຢູ່. ພັນແມ່ນດີເຈົ້າເນາະ. ຮະ ມາບອກຜູ້ນີ້ ເຄື່ອງດື່ມເດ້ ເລືອກໄປໃຫ້ອັນນັ້ນເຈົ້ານີ້ ບໍ່ ໄດ້ແລ້ວ. ຮະ ກິນນຳກັນ. ມາແຕ່ດົນແລ້ວບໍ່? ບໍ່ ເຈົ້າ ເຈົ້າມາຫັ້ນນະ ມາແຕ່ພຸ້ນຫັ້ນນະ. ມາເມື່ອຄືນນີ້. ອໍ ຄັນວ່າມານີ້ກໍປະມານ 22 ນາທີ. ເອົາອີກແລ້ວ ເອົາສູດເສັ້ນໝຽງເນາະ. ມາເມື່ອຄືນນີ້. ອໍ ມາແຕ່ມຸກຮະ. ກໍເລີຍມາແວະເບິ່ງວຽກເບິ່ງງານກ່ອນ ວ່າສັ່ງໄມ້ນ້ອງອູນ້ອງອີມາຖິ້ມໄວ້ຊື່ໆ ມື້ນັ້ນກໍຍັງບໍ່ທັນເຫັນຊ້ຳ ຈັກເປັນແນວໃດ ເຮັດຫຼັງຄາເພິ່ນຫັ້ນກໍໄດ້. ແມ່ນບ່າວບຸນເພິ່ນເຂົ້າບໍ່ວານ? ບ່າວຈັນບໍ່? ຄືເຫັນບ່າວຈັນເອົາເຄື່ອງໄປມອບໃຫ້ເຕັມຢູ່. ວານເພິ່ນມາ. ບ່າວຈັນບໍ່? ເຂົາວ່າຢູ່ ຄິດວ່າລາວຂຶ້ນໄປ ຕາມເຫັນຄລິບເດ້. ເຫັນຄລິບເດ້. ໂດຍ. ເອົາ ໄດ້ລະເນາະພີ່ນ້ອງ ຄວາມຝັນຂອງນ້ອງເພິ່ນກຳລັງເລີ່ມຕົ້ນຂຶ້ນ ແຕ່ວ່າເບິດຕັ້ງເສົາເທຄານແລ້ວ ແລ້ວກໍແມ່ນວ່າຈົບວ່າຊັ້ນ ທຶນຮອນກໍແມ່ນເບິດສ່ຳນີ້ເນາະ. ກໍໄດ້ເຫັນເສົາສາບລາບຢູ່ເກົ້າຕົ້ນ ພີ່ນ້ອງເອີຍເນາະ. ປະມານນີ້ ຂະໜາດເຮືອນກໍບໍ່ໃຫຍ່ ບໍ່ໃຫຍ່ບໍ່ນ້ອຍ ກໍພໍດີກະທັດລັດ. ຫັນໜ້າອອກພຸ້ນ ຫັນໜ້າອອກທາງລົດບ່າວລີພຸ້ນ. ຊິປະມານນີ້ແຫຼະພີ່ນ້ອງ ສ່ຳເຮືອນນາງອູນາງອີ. 6 ຄູນ 7 ຂະໜາດ ພໍໄປພໍມາ ແລ້ວກະບໍ່ສູງປານໃດ ເພາະວ່າດິນເຮົາຄູນຂຶ້ນແລ້ວ ແລ້ວກະຊິໄດ້ເອົາດິນເຂົ້າໃໝ່ ມັນກະທຳມະດາ ພໍດີ ພໍດີງາມພີ່ນ້ອງເອີຍເນາະ. ພໍດີໄດ້ແລ້ວ ສ່ຳນີ້ກໍໄດ້ 6 ຄູນ 7 ແມັດ. ກະລາຄາກໍ່ສ້າງກະສ່ຳກັນຫັ້ນແຫຼະ ຕົ້ນລະ 1000 ບາດ ຄືກັນ ສ່ຳກັນ. ໂອເຄ ປະມານນີ້ແຫຼະ. ໄປ ມີແຕ່ບ່າວລີຊິຂໍໂຕເດີນທາງກ່ອນ ຊິໄປຫຼາຍໝ່ອງຫຼາຍບ່ອນ ພີ່ນ້ອງມາເບິ່ງນຳນາງ ເຮືອນນາງນ້ອຍເພິ່ນ ຍິນດີນຳເພິ່ນຫຼາຍໆ ທີ່ໄດ້ຕັ້ງເສົາເທຄານເນາະ. ຊິເດີນທາງຕໍ່ກ່ອນ ບັດນີ້ກໍໄດ້ ແນວໃດກໍຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ເບິ່ງ ເອົາເຂົ້າຕົ້ມຂະໜົມໃຫ້ນ້ອງກິນກ່ອນ. ຍັງ ແຕ່ຊິຈົບແລ້ວ ປະກັນແລ້ວ ໄປແບ່ງກັນກິນ. ມີຂະໜົມຢູ່ສົບໜຶ່ງເດີ ໂທດເດີ ໂທດເດີ ໂທດເດີ. ໂອ້ ເອົາໄວ້ອີກເລີຍ. ສະບາຍດີ. ໂດຍ. ໂອ້ ບໍ່ໄດ້ຕິ ຮຽບຮ້ອຍ ບໍ່ໄດ້ຕິ. ໂອເຄ ໄປປະເດີ ເບິດທຸກຄົນເດີ. ໂດຍ ໂດຍ. ໂດຍ ສະບາຍດີເດີນ້ອງເດີ. ຍິນດີນຳເດີ ໄດ້ຕັ້ງເສົາເຮືອນແລ້ວ. ໂດຍ. ກະໃຫ້ໄດ້ມຸງຫຼັງຄາໄວໆ ບັດນີ້ກໍໄດ້ເນາະ. ປະມານອີກມື້ສອງມື້ ພໍ່ຊ່າງວ່າແລ້ວວ່າຊັ້ນ ພີ່ນ້ອງເອີຍ. ແລ້ວກໍຫາເອົາດິນເຂົ້າບັດນີ້. ໄປ ບາຍບາຍ.